ແມ່ກິມເພິ່ນວ່າມັກເສົາໃໝ່ ເຮົາເພິ່ນວ່າມັກເສົານີ້. ຈັກຈັ່ງໃດຊິຕັດສິນຍາກ. ຕັດສິນຍາກບໍ່? ທາສີເລີຍເດ້ຕົວນີ້ຮະ. ຄັນເອົາເສົາໃໝ່ ມີຈັກເສົາແຫຼະ? ສອງເສົາ. ໂອ້ ເພິ່ນເດ້ ພໍ່ແມ່ພີ່ນ້ອງ ເສົາໃຫຍ່ກັບເສົາພຸ້ນ. ນີ້ທາສີ. ປາດໂຕ ຕົ້ນອີ່ຫຍັງ? ເຮົາກໍຕັດສິນບໍ່ໄດ້ເລີຍ ມັນມັກແບບນັ້ນນະ. ຄັນເສົາໄມ້ນີ້ມັນດີຢ່າງໜຶ່ງ ມັນສູງ. ອັນນີ້ກໍເສົາໄມ້ແດງເດ້ນີ້ນະ. ເສົາໄມ້ແດງ. ເສົາໄມ້ແດງ. ກໍດີຢ່າງໜຶ່ງ ດີ ມັນກໍແກ່ນຢູ່. ແມ່ນແຫຼະ ທາງນອກເປັນເສົາໂຊ ໜ້າບ້ານເສົາໂຊ ເປັນໄມ້ລິງລາຍງາມເດ້. ຖືກແລ້ວໄອເດຍເຈົ້າ. ຫຼືວ່າແບບໂບລານບໍ່? ບໍ່ໂບລານແຫຼະ ອັນນີ້ແຫຼະ ມັນເປັນແບບ ບໍ່ ຫຼືວ່າເອົາຕົວນັ້ນບໍ່? ເອີ້ນວ່າມັນທັນ ບໍ່ແມ່ນທັນສະໄໝ ມັນເປັນແບບປະຍຸກໃຊ້ນະ ຄືກັບເຮືອນໂມເດີນນັ້ນແຫຼະ ມັນເຂົ້າກັນເລີຍ ສະໜາ. ຕົວນີ້ຈະມາເບິ່ງແມ່ນບໍ່ກິມມັນນະ. ໂອ້ ຊິບໍ່ພໍເທຕົວນີ້ນີ້. ຄັນຊິໄປເຮັດເສົາ ພັດຢ້ານບໍ່ພໍເທພື້ນ. ໂດຍ. ຄັນຊິເທພື້ນ ພັດບໍ່ມີເຮັດເສົາ. ມັນບາງແລ້ວນີ້ນະ. ແມ່ນແຫຼະ ບາງ ບາງ ດົນໆໄປຢ້ານມັນແຕກຫັ້ນນະ. ໂດຍ ນີ້ນະ. ຢາກເສົາໄມ້ຄັກອີ່ຫຼີ ບໍ່ແມ່ນຕັ້ງເວົ້າ ມັນເປັນແບບ ບໍ່ຄັກບໍ່ ບໍ່ເວົ້າ. ຮະ? ບໍ່ ເຈົ້າຊິວ່າແບບບູຮານບໍ່ ເຮົາມັກແລ້ວເດ້. ບໍ່ແມ່ນບູຮານເດ້ ເສົາໄມ້ ມັນເປັນແບບ ເຂົາເອີ້ນວ່າປະດັບໜ້າເຮືອນ ປະດັບບາລະມີນະ. ມັນງາມຕົວະ ເຫັນບໍ່ ຄົນລວຍໆກັນນີ້ ເຂົາມັກໃສ່ ເສົາປູນຢູ່ຫັ້ນ ມັນຍັງສອບດຽວກັບເທຕົວນີ້ບໍ່ພໍ ແລ້ວກໍ ເອົາໄວ້ເທດີກວ່າ. ເອົາໄວ້ເທເນຍ ພໍເລີຍ ເອົາໄວ້ ເອົາໄວ້ເທດີກວ່າ ເພາະມັນໃຫ້ມັນໄດ້ນັ່ງໄດ້ຫຼິ້ນທາງໜ້າ ໄດ້ນັ່ງຫຼິ້ນຍາມມື້ແລງ ເຢັນໆ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງລຸງປ້າທີ່ຢູ່ປະເທດໄທ ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງຂໍອະນຸຍາດພໍ່ແມ່ພີ່ນ້ອງລຸງປ້າມາເຮືອນບ່າວສວນ ພໍ່ແມ່ພີ່ນ້ອງ ຫຼັງຈາກທີ່ມື້ວານນີ້ບັນທຶກສັນຍາເນາະ ຂຽນບົດສັນຍາໃນການເຮືອນທີ່ເພິ່ນສຳເລັດແລ້ວ ໂດຍການຜູ້ເປັນສະພານບຸນຫຼັກກໍຄືແມ່ເພັດນັ້ນແຫຼະ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນກະບ່າວແສນເພິ່ນກະຂຽນບົດບັນທຶກລຽບຮ້ອຍ ບົດສັນຍາກັບພໍ່ບ້ານເນາະ ບ່າວສວນເພິ່ນເຮັດລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ບັນຍາກາດຫຼັງຈາກທີ່ເຮືອນຊານເພິ່ນແລ້ວ ຊິມາເບິ່ງອ້າຍສວນ ເອື້ອຍນ້ອຍເພິ່ນເຮັດອີ່ຫຍັງແຕ່ລະວັນແຕ່ລະວີເນາະ ແຕ່ລະວີແຕ່ລະວັນ ກາງເວັນເພິ່ນເຮັດຫຍັງ. ເບິ່ງບັນຍາກາດກາງເວັນນີ້ ແດດແຮງອີ່ຫຼີ ພໍ່ແມ່ພີ່ນ້ອງ. ປ້າ ເບິ່ງທ້ອງຟ້າໂປ່ງໃສ ແຈ່ມແຈ້ງໂປ່ງໃສ ຮ້ອນກໍຮ້ອນ ພໍ່ແມ່ພີ່ນ້ອງ. ຄັນຍາມຝົນກໍວ່າໄປຍາກໄປລຳບາກ ມີແຕ່ຂີ້ຕົມ ມີແຕ່ນ້ຳ ພໍຍາມແດດມາໄປໃສກະຮ້ອນ ພໍ່ແມ່ພີ່ນ້ອງເນາະ ແຕ່ວ່າກະດີກວ່າຝົນ ພໍ່ແມ່ພີ່ນ້ອງ. ເອົ້າ ແດດກະພໍທົນໄດ້ຢູ່ ບ່າວນົງນີ້ ບໍ່ເປັນຫຍັງ ຫາແນວກຳບອກກຳບັງກະໄປຕໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ຊິມາເບິ່ງບ່າວສວນເພິ່ນວ່າຊິເຮັດອີ່ຫຍັງທາງໜ້າບ້ານເພິ່ນ ໄດ້ຍິນເພິ່ນຖາມແວ່ວໆວ່າ ທາງໜ້າບ້ານນີ້ຊິເຮັດຈັ່ງໃດດີ ຊິເກີຍອອກບໍ່ ຊິເກາະອອກບໍ່ ຫຼືຈັ່ງໃດເນາະ ເພິ່ນກະຢາກເຮັດ ເພິ່ນກະຢາກເຮັດຢູ່ ພໍ່ແມ່ພີ່ນ້ອງ. ຕອນນີ້ເພິ່ນກະຄືວ່າແຫຼະ ເພິ່ນກະບໍ່ມີງົບປະມານ ງົບປະມານບໍ່ມີ ເພິ່ນກະຊິຄ່ອຍຫາຄ່ອຍເຮັດໄປນີ້ແຫຼະ ເພິ່ນວ່າ ເດືອນລະເສົາ 2 ເດືອນເສົາໜຶ່ງກະບໍ່ເປັນຫຍັງ ເພິ່ນວ່າ ຊິຄ່ອຍສູ້ຊົນທົນເອົາ. ຖ້າມີຜູ້ຫຼັກຜູ້ໃຫຍ່ໃຈດີຢາກຊ່ອຍໄວກວ່ານັ້ນກະ ຂອບມົກຂອບໃຈຂອບພະຄຸນແທນເພິ່ນເດີ ພໍ່ແມ່ພີ່ນ້ອງ. ເອົ້າ ກ່ອນອື່ນກະໄປເບິ່ງບັນຍາກາດບ່າວສວນເພິ່ນເຮັດອີ່ຫຍັງໜ້າບ້ານເພິ່ນ ພໍ່ແມ່ພີ່ນ້ອງ. ດຽວເພິ່ນຊິຖາມດອກວ່າເພິ່ນຊິເຮັດຈັ່ງໃດ ບ່າວນົງຊິພາຖາມເນາະ. ເອົ້າ ກ່ອນອື່ນນີ້ ເພິ່ນຈັກວ່າກິນເຂົ້າກິນນ້ຳແລ້ວບໍ່ຈັກ ຕອນນີ້ກະທ່ຽງກວ່າ. ສະບາຍດີປ້າລຸງ ສະບາຍດີປ້າລຸງ. ສະບາຍດີປ້າລຸງ. ແໝ ຄັນເຈີບຸນເພັງນີ້ ສະບາຍດີປ້າລຸງເລີຍເດ້. ບຸນເພັງ ບຸນເພັງຊື່ຫຍັງກໍລືມ ອີເພິ່ງເນາະ. ສະບາຍດີບ່າວນົງ. ສະບາຍດີ ສະບາຍດີຕອນທ່ຽງ ບ່າວສວນ. ສະບາຍດີຕອນທ່ຽງ ບ່າວນົງ. ເຮັດຫຍັງຢູ່ເນາະນີ້? ຊິເຮັດອີ່ຫຍັງແຜນການ? ເຮັດເສົາ ຫຼືວ່າ ຕັ້ງເສົາບໍ່? ຊິເອົາຕັ້ງເສົາ ຕັ້ງເສົາຊິເກາະອອກທາງໜ້ານີ້. ຕັ້ງເສົາ ແມ່ກິມເພິ່ນວ່າມັກເສົາໃໝ່ ເຮົາເພິ່ນວ່າມັກເສົານີ້. ຈັກຈັ່ງໃດຊິຕັດສິນຍາກ. ຕັດສິນຍາກບໍ່? ທາສີເລີຍເດ້ຕົວນີ້ຮະ. ຄັນເອົາເສົາໄມ້ ມີຈັກເສົາແຫຼະ? ສອງເສົາ. ໂອ້ ເພິ່ນເດ້ ພໍ່ແມ່ພີ່ນ້ອງ ເສົາໃຫຍ່ກັບເສົາພຸ້ນ. ນີ້ທາສີ ປາດໂຕ ຕົ້ນອີ່ຫຍັງ? ເຮົາກໍຕັດສິນບໍ່ໄດ້ເລີຍ ມັນມັກແບບນັ້ນນະ. ຄັນເສົາໄມ້ນີ້ມັນດີຢ່າງໜຶ່ງ ມັນສູງ. ອັນນີ້ກໍເສົາໄມ້ແດງເດ້ນີ້ນະ. ເສົາໄມ້ແດງ. ເສົາໄມ້ແດງ. ກໍດີຢ່າງໜຶ່ງ ດີ ມັນກໍແກ່ນຢູ່ ແກ່ນ ມັນແກ່ນຢູ່ ແຕ່ວ່າກໍດີຄືກັນ ເດ້. ຊິເອົາປົມແບບນີ້ເລີຍນະ ຊິໃສ່ສີມັນວ່າ ມັນຈັ່ງສູງ. ເຮົາວ່າຊິໃສ່ສີ ແມ່ກິມວ່າຊິເອົາເສົາປູນ ເຮົາເພິ່ນວ່າຊິເອົາເສົາໄມ້. ເອົ້າ ຄິດວ່າເຈົ້າຊິເອົາເສົາປູນ. ເຮົາຊິເອົາເສົາໄມ້ ແມ່ກິມວ່າຊິເອົາເສົາປູນ. ກໍເລີຍຄາເທີເລີນີ້ ກໍເລີຍຄາກັນວ່າຊິເຮັດຈັ່ງໃດຕໍ່. ຕົກລົງກັນໄດ້ມື້ໃດຊັ້ນ ຊິໄດ້ ຊິມາຍໍເສົາຊ່ອຍນີ້ ຂຸດຂຸມຖ້າໂລດ. ຄືວ່າເຮົາຊິໄປເອົາເສົາໄມ້ຕໍ່ບໍ່? ຄັນເສົາໄມ້ນີ້ ເຫຼືອອີກເສົາໜຶ່ງບໍ່? ຕ້ອງໃສ່ສາມເສົາບໍ່? ສາມເສົາ. ສາມເສົາ ຍັງຕົ້ນໜຶ່ງ. ຍັງເຫຼືອເສົາໜຶ່ງ ພໍ່ແມ່ພີ່ນ້ອງ. ໃສ່ສີສະແລັກບໍ່ໄດ້ຂາດ. ໃສ່ສີສະແລັກຄັກແນ່ ເຫຼື້ອມເລີຍ. ເຫຼື້ອມກໍບໍ່ເຫຼື້ອມ ເຮົາບໍ່ໄດ້ຂັດອອກ ທຳມະດາຂັດອອກນະ. ຂັດອອກ. ທາສີຮອງພື້ນ ແລ້ວກໍທາຈົນໜາໆ ເຫຼື້ອມເລີຍ. ເຫຼື້ອມເນາະ. ຄັນເອົາເສົາໄມ້ກໍຊິເປັນເອກະລັກອີກແບບໜຶ່ງ ຄືບ້ານບູຮານເລີຍເດ້. ຄືບ້ານບູຮານບໍ່? ຄັນເອົາເສົາໄມ້ນີ້ຄັກຄືຫຍັງ. ແບບນີ້. ແບບນີ້ກໍງາມ ມັນເປັນຄືແບບ ເຮົາເຄີຍໄປເຮັດງານແຖວບຸງຊ່ວຍ ເຮົາຊິເຮັດ ໂອ້ ແຖວບຸງຊ່ວຍ ແຖວນີ້ນະ ແຖວທ່າໂພນີ້. ຊິເຮັດແບບໄມ້ແດງ ແບບເປືອກມັນຫຼອກ ແລ້ວເພິ່ນທາສີ. ແບບແຖວຊາຍຂອງນັ້ນນະ. ເພິ່ນ ແຖວນີ້ລະ ແຖວຂອງນີ້ ແຖວທ່າ ແຖວໜອງບົວທ່ານີ້. ແຖວໜອງບົວທ່ານີ້. ມັນ ເພິ່ນເຮັດແບບໃໝ່ ເຮົາຊິວ່າຊັ້ນ. ເພິ່ນ ເຈົ້າເຄີຍເຮັດງານແຖວນັ້ນ ກໍເລີຍມາເຫັນເປັນຕົວຢ່າງ ກໍເລີຍຢາກຊິມາເຮັດ. ກໍເລີຍຊິມາໃສ່ຢູ່ເຮືອນເຈົ້າຂອງ. ເຫັນຫຼາຍຫຼັງ ເພິ່ນເຮັດເສົາໂຊທາງນອກ ມັນເປັນເສົາໂຊ. ແມ່ນແຫຼະ ທາງນອກເປັນເສົາໂຊ ໜ້າບ້ານເສົາໂຊ ເປັນໄມ້ລິ້ງລາຍງາມເດ້. ຖືກແລ້ວໄອເດຍເຈົ້າ. ຫຼືວ່າແບບໂບລານບໍ່? ບໍ່ໂບລານແຫຼະ ອັນນີ້ແຫຼະມັນເປັນແບບ ບໍ່ ຫຼືວ່າເອົາໂຕນັ້ນບໍ່? ເອີ້ນວ່າມັນທັນ ບໍ່ແມ່ນທັນສະໄໝ ມັນເປັນແບບປະຍຸກໃຊ້ນະ ຄືກັບເຮືອນໂມເດີນນັ້ນແຫຼະ ມັນເຂົ້າກັນເລີຍ. ຕາໜ້າ ໂຕນີ້ຈະມາເບິ່ງເສົາໂຕນີ້ບໍ່ນ້ອງ? ເບິ່ງເສົາ ທາງໜ້າກໍເປັນທາງໂຊ ເຮົາຕ້ອງໂຊແນວງາມໆ. ໂອ້ຍ ເສົາປູນ ເສົາປູນມັນກໍໄດ້ຄືກັນ ແຕ່ວ່າໃຜກໍມີມາແລ້ວເສົາປູນ ເຮົາເອົາແບບເສົາອື່ນທີ່ເປັນຫຍັງລະ? ເຄີຍໄປຮັບຈ້າງກ່ຽວເຂົ້າແຖວພຸ້ນ. ເອົາເສົາທີ່ມັນແປກໆໝູ່ແດ່ ເຮັດຄືແປກໆໝູ່. ກະປາດເຮົາບໍ່ ແບບກະປູດກະປາດເຮົາບໍ່. ພັກແຖວພຸ້ນຄັບ ໄມ້ກະປູດເພິ່ນແຮງມັກ ໄມ້ກະປູດໂປດ. ໂອ້ ໄມ້ເປັນກະປູດແບບໃຫຍ່ໆຫັ້ນນະ. ແມ່ນແຫຼະ ເພິ່ນແຮງມັກ ເພາະ ເພິ່ນມັກແບບນັ້ນ ເຂົາເອົາໄວ້ໂຊເດ້. ເຂົາຄືເອົາໄວ້ປະດັບ. ມັນໄດ້ຢູ່ບໍ່ເສົາໂຕນີ້ເຈົ້າວ່າ? ເຈົ້າວ່າດູ. ຂ້ອຍວ່າບໍ່ ຕັດເລີຍນີ້ ນີ້ແຫຼະນີ້ ມັນໄດ້ຢູ່ບໍ່ນີ້? ມັນຄືເປັນຈັ່ງຊີ້ ຍາວໂພດ ອັນນີ້ຍາວໂພດ. ຊິໄດ້ຕັດອີກ. ຄັນຕັດໝ່ອງນີ້ແລ້ວມັນເປັນຮູອີກເດ້ຊັ້ນ. ໂຕນັ້ນກໍໄດ້ຕັດອີກໄດ້ນະ. ໂອ້ ໂຕນັ້ນກໍໄດ້ຕັດອີກໄດ້ຫັ້ນ. ຫຼືວ່າຊິເອົາເສົາອັນນີ້ບໍ່? ຄັນເສົານັ້ນກໍຄືເຮັດດຽວແລ້ວເລີຍ ແຕ່ເສົານີ້ກະ ມັນກະຫຍຸ້ງຍາກ ແຕ່ວ່າມັນຊິງາມໄປທາງໜ້ານະ. ເລືອກເອົາ ມັກຍາກກະງາມ ເປັນອີກສິລະປະໃດ໋. ຄັນແບບໃສ່ເສົາໄມ້ ເຂົາເອີ້ນວ່າສິລະປະ. ແບບໃດວ່າດີ? ສາມເສົາ ເສົາໜຶ່ງຊິມາແຕ່ໃສ? ເສົາໃຫຍ່ໆນີ້ ໂອ້ ຫາຍາກຄືຫຍັງ. ຍັງບໍ່ທັນໄດ້ເອົາມາເສົາໜຶ່ງ. ໂອ້ ໜ້າຈະຊິໄປຫາໃໝ່ອີກ. ອັນນີ້ກຳລັງຊິເທ ແລ້ວກໍຂັດແຍ່ງ ກໍບໍ່ຂັດແຍ່ງ ມັນກໍແມ່ນບໍ່ກິມວ່າໂຕນັ້ນ ຂ້ອຍວ່າໂຕນີ້ ຈັກຊິວ່າ. ສອງຄົນຕົກລົງກັນບໍ່ລົງລອຍບໍ່? ບໍ່ລົງລອຍ ແລ້ວຊິເຮັດຈັ່ງໃດ ຢູ່ນຳກັນຊ່ຳນີ້ຍັງຊິຕົກລົງກັນບໍ່ໄດ້ລະ ຫ້ວຍ ເຮັດຈັ່ງໃດບາດນີ້? ຈັ່ງວ່າ ຈັກຊິເຮັດຈັ່ງໃດ. ງົບປະມານນີ້ ງົບກໍບໍ່ໄດ້ມີ ສັງກະສີ ມັນຊິເຮັດ ກໍບໍ່ໄດ້ມີ. ມັນຊິເຮັດໄປຕໍ່ໄດ້ລະ ເຮົາບໍ່ມີງົບປະມານ. ຊິເກັບໄມ້ເກົ່າຊັ້ນນະ. ໂອ້ ເກັບໄມ້ເກົ່າມາໃສ່ນີ້. ພວກຄືພວກຄານນີ້ບໍ່? ອໍ ໂດຍ ພວກຄືພວກຄານນີ້ຊິເກັບໄມ້ເກົ່າມາໃສ່. ແລ້ວກໍ ພໍໄດ້ໃຊ້ໄປກ່ອນເນາະ. ໂດຍ ຊິບໍ່ມີແນວມຸງ. ໂອ້ຍ ບໍ່ມີແນວມຸງນີ້. ຍາກແຕ່ແນວມຸງແມ່ນບໍ່? ໂດຍ. ສັງກະສີໂຕນີ້ບໍ່ມາໃສ່? ຊິເອົາສັງກະສີໂຕນີ້ ໂຕນີ້ກໍຢ້ານບໍ່ພໍ ຄິດວ່າ ຫຼືຊິພໍຢູ່ບໍ່? ຄັນບໍ່ພໍກໍແຖວໜຶ່ງໄປ ກໍຍັງບໍ່ໄດ້ວ່າ ກໍຄັນວ່າໄດ້ກໍຊິຝັງໄວ້ແຕ່ເສົາ ຍັງບໍ່ທັນວ່າໂຕໃດມຸງ ກໍ ຢ້ານນະ ແລ້ວໜ້າພຸ້ນແຫຼະ ແລ້ວໄຮ່ ແລະ ແລ້ວໂຕນີ້ ອັນແລ້ວເຮືອນແລ້ວ ເອົາໂຕນີ້ເຮັດເປັນຄົວ ກໍເອົາໄວ້ນີ້ເລີຍໄດ້ ເຮັດເປັນຄົວ ຫຼືຊິມ້າງໂຕນີ້ໄປເຮັດເປັນຄົວອີກເທື່ອໜຶ່ງເນາະ. ໂດຍ ຈັ່ງວ່າ ໂຕນີ້ກໍຢ້ານຫາໂຕມຸງໃໝ່ແລ້ວຊັ້ນ ໂດຍ ຫຼືຊິຫາແບບຫຍ້າຄາບໍ່ມາມຸງແບບ ມັນຈັ່ງເຢັນ. ກໍບໍ່ໄດ້ມຸງແລ້ວຫຍ້າຄາ ມັນກະບໍ່ຢາກຄັກປານໃດແຫຼະ ຄັນວ່າຫຍ້າຄາ ບໍ່ ວ່າຢ້ານວ່າເສົາໄມ້ໃສ່ຫຍ້າຄານີ້ ຕັ້ງໄວ້ ຕັ້ງໄວ້ທີ່ເສົາ ຄັນວ່າບໍ່ພໍກໍຊິຫາເສົາໜຶ່ງອີກໃສ່. ແມ່ນແຫຼະ ຄືວ່າປູນກະ ຄັນວ່າຊິເທເສົາກໍຢ້ານບໍ່ພໍເນາະ. ແມ່ນແຫຼະ ຄັນວ່າຊິເອົາປູນຫາມາເທເສົານີ້ ຊິບໍ່ພໍເທໂຕນີ້ ກໍກັບແມ່ບໍ່ກິມຫັ້ນນະ. ໂອ້ ຊິບໍ່ພໍເທໂຕນີ້ນີ້. ຄັນຊິໄປເຮັດເສົາພັດຢ້ານບໍ່ພໍເທພື້ນ. ໂດຍ. ຄັນຊິເທພື້ນພັດບໍ່ມີເຮັດເສົາ. ມັນບາງແລ້ວນີ້ນະ. ແມ່ນແຫຼະ ບາງ ດົນໆໄປຢ້ານມັນແຕກຫັ້ນນະ. ໂດຍ ນີ້ນະ ຢ້ານເປັນຈັ່ງຊັ້ນ. ເສົາໃໝ່ ໂອ້ ໃສ່ສີໃຫ້ມັນ. ຖືກໆໆ ຄັນເອົາເສົາໃໝ່ກໍງາມ ບ່າວນົງວ່າ. ທ່ານຜູ້ຊົມວ່າຈັ່ງໃດ ພໍ່ແມ່ພີ່ນ້ອງ? ຫີນກໍບໍ່ຫຼາຍປານໃດເນາະ. ກໍຍັງບາງເນາະ. ບາງ ບາງ ແລ້ວກໍມັນຊິໄວ້ເທຕົງນີ້. ແລ້ວກໍ ພວກທາງຂ້າງແລ້ວບັດນີ້ເນາະ. ທາງຂ້າງແລ້ວ. ນີ້ແຫຼະພໍ່ແມ່ພີ່ນ້ອງ ບ່າວສວນເພິ່ນກໍຢາກກໍ່ເກີຍເຕີຍຕໍ່ເນາະ ເພື່ອຢາກໃຫ້ມັນຮົ່ມເຢັນທາງໜ້າແຫຼະພໍ່ແມ່ພີ່ນ້ອງ ພໍໄດ້ນັ່ງຍາມມື້ແລງຕອນເຢັນ ພໍໄດ້ນັ່ງຊົມງົວຊົມຄວາຍທາງໜ້ານີ້ແຫຼະ. ເທແລ້ວເດ້ທາງໜ້າຫາບ່ອນຄັນໄດຫັ້ນໄດ໋. ໄດ້ເທແລ້ວເດ້ ຄັນໄດຫັ້ນໄດ໋. ໂອ້ ທາງຂ້າງນະບໍ່? ຄັນໄດເທແລ້ວໄດ໋ໂດຍ. ໂອ້ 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 ບັນໄດເພິ່ນເທແລ້ວ ເທດ້ວຍປູນຫັ້ນບໍ່? ເທດ້ວຍປູນ ປູນກໍຍັງເຫຼືອສອບໜຶ່ງ. ໂອ້ ກໍມັນຊິເອົາໄວ້ເທຕົວນັ້ນນະ ມັນມີປູນມັນໄດ້ຫຼາຍ. ໂອ້ ຊິເອົາໄວ້ເທອັນນັ້ນຄືນນັ້ນ ເທປູນ. ນີ້ເດ້ພໍ່ແມ່ພີ່ນ້ອງ ເພິ່ນເທແລ້ວ ເທພື້ນຮຽບຮ້ອຍ. ເພິ່ນເທພື້ນຮຽບຮ້ອຍພໍ່ແມ່ພີ່ນ້ອງ. ໜາແດ່ບໍ່ໜາແດ່ ຄືຊິບໍ່ມີຫຍັງມາຢຽບດອກ ໄປເນາະ. ເຮົາກໍຊິເທຊ້ຳປູນ. ແມ່ນແຫຼະ. ໂອ້ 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 ຄັກໆໆ ຕົກຍາມແລ້ງກໍບໍ່ຕ້ອງເປັນຫ່ວງ ຍາມຝົນກໍບໍ່ຕ້ອງເປັນຫ່ວງ ເພິ່ນຖືວ່າເອົາຂຶ້ນສູງແລ້ວພໍ່ແມ່ພີ່ນ້ອງ ເພາະວ່າຂຶ້ນຈາກໜ້າດິນປົກກະຕິກໍສູງເຕີບເນາະ. ແຕ່ກ່ອນກໍເປັນ FC ຫຼາຍໆ ກໍເປັນຫ່ວງຍາມແລ້ງຍາມຝົນນີ້ແຫຼະ ເພິ່ນເປັນຫ່ວງຢ້ານມັນແຊະ. ຕາມເບິ່ງແລ້ວແຊະທາງພຸ້ນລະພໍ່ແມ່ພີ່ນ້ອງ ທາງພຸ້ນແນ່ນອນແຊະເບິດ ແຕ່ໜ້າເຮືອນເພິ່ນໜ້າຈະບໍ່ ແຕ່ວ່າເນາະ ຄືວ່າແຫຼະ ທາງໜ້າບ້ານເພິ່ນນີ້ ພໍ່ແມ່ພີ່ນ້ອງ ເພິ່ນຢາກກໍ່ເກີຍເຕີຍຕໍ່ນະ ໃນໃຈເພິ່ນຢາກເຕີມອອກທາງໜ້າ. ຊິມາເທໄດ້ເສົານີ້ລະ. ໂອ້ ຢຸດກ່ອນ ຢຸດກ່ອນເນາະ ຢ້ານບໍ່ພໍຕົວນີ້ ຢ້ານບໍ່ພໍເທພື້ນ ກໍເລີຍຊິເອົາເສົາໃໝ່ ກໍເລີຍເຫັນເສົາໃໝ່ຕົວນັ້ນວ່າງ. ເສົາໄມ້ແດງລ້ວນໆ. ເສົາໄມ້ແດງລ້ວນໆ ພໍ່ແມ່ພີ່ນ້ອງ ລ້ວນໆເລີຍ ໄມ້ແດງແບບແກ່ນ ສຸດຍອດເລີຍ ແກ່ນແຂງເລີຍ. ຂ້ອຍວ່າເອົາໄມ້ນີ້ແຫຼະຄັກ ເອົາເສົາໄມ້ນີ້ແຫຼະຄັກກວ່າ. ຊິບໍ່ພໍເທພື້ນ. ເອົາປູນເອົາໄວ້ເທພື້ນ ຫາມີຜູ້ຫຼັກຜູ້ໃຫຍ່ໃຈດີ ບໍ່ຍາກດອກ ຕ້ອງມີແຫຼະຜູ້ຫຼັກຜູ້ໃຫຍ່ໃຈດີທີ່ຮັບຊົມນີ້ ເພິ່ນຕ້ອງຢາກມາຊ່ອຍບ່າວສວນເຕີມ ເພາະວ່າບ່າວສວນເປັນຄົນຂະຫຍັນ ພໍ່ແມ່ພີ່ນ້ອງ. ຄືນນີ້ກໍໄປຫາຢູ່ຫາກິນນຳກັນກັບບ່າວນົງ ພໍໄດ້ ອັນນີ້ພໍໄດ້ກິນນະ ເພາະວ່າເພິ່ນກໍເປັນຄົນຂະຫຍັນ ຄືພໍ່ແມ່ພີ່ນ້ອງຊົມເພິ່ນນັ້ນແຫຼະ ຊື່ນຊົມເພິ່ນເປັນຄົນຂະຫຍັນ ຫາຢູ່ຫາກິນນຳກັນຄືນີ້ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍໄປເປັນໝູ່ເພິ່ນ ໂອ້ ໄດ້ຫຼາຍເນາະ. ໃຫ້ບ່າວຕັດສິນໃຫ້ແດ່ໜ້ອຍໜຶ່ງ. ໂອ້ ຕັດວ່າຊິເອົາເສົາຕົວໃດດີເນາະ? ຕົວນີ້ກໍຊິບໍ່ພໍພື້ນຕົວນີ້. ຂ້ອຍນີ້ເອົາເສົາໄມ້ແຫຼະ. ຄັນເສົາປູນນີ້ ປູນກໍຍັງເຫຼືອສອບໜຶ່ງວ່າຊັ້ນ. ຄັນເສົາປູນນີ້ມີແຄ່ເສົາດຽວ ຄັນເຈົ້າໄປເທອີກກໍ ປູນເຮົາຊິບໍ່ພໍອີກເດ້. ປູນເຮົາກໍມີ ເສົາປູນມີເສົາດຽວບໍ່? ໂດຍ. ນະ ມີເສົາດຽວກະ ຫ້ວຍ ເອົາເສົາໃໝ່ແລ້ວ ເສົາໜຶ່ງນະຮະ ຍັງເສົາໜຶ່ງແກະເລີຍເດ້ ກະເອົາປູນມາເທພື້ນດີກວ່າເນາະ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ? ບ່າວນົງວ່າເອົາມາເທພື້ນດີກວ່າ ໃຫ້ມັນແຂງແຮງ ສ່ວນວ່າໂຕນີ້ບາງເທື່ອເທເສົາຂຶ້ນແລ້ວພັດບໍ່ມີງົບປະມານເຮັດຕໍ່ ມັນກະຊິຄາໄວ້ຈັ່ງຊີ້ ຢ່າງໜ້ອຍກະເຮົາໄດ້ມີທາງໜ້າໄດ້ນັ່ງໄດ້ ອັນນີ້ ມີງົບມີທຶນ ມີຜູ້ຫຼັກຜູ້ໃຫຍ່ໃຈດີເມດຕາ ອະນຸເຄາະສົງເຄາະບ່າວສວນກະຊ່ອຍເພິ່ນໄດ້ ພໍ່ແມ່ພີ່ນ້ອງເນາະ. ດຽວເພິ່ນ ບ່າວນົງກະວ່າເອົາເສົາໄມ້ໄດ້ງາມກວ່າ ມັນເຮັດງາມ ມັນງາມນະ ພໍ່ແມ່ພີ່ນ້ອງ ມັນແບບ ມັນເປັນຄືບ້ານຊົງໄທ ງາມ ເບິ່ງແລ້ວເຢັນຫູເຢັນຕາເນາະ ມັນຖືກກັບຝາມັນ ມັນຖືກກັບຝາຜະໜັງເລີຍ ພໍ່ແມ່ພີ່ນ້ອງ ຝາຜະໜັງມັນຄືລາຍໄມ້ ເອົາເສົາໄມ້ມາໃສ່ອີກ ແຮງຄັກເລີຍ. ຕົ້ນໜຶ່ງ ຫາເສົາໃສ່ອີກຕົ້ນ ໜຶ່ງ ຕ້ອງຫາເສົາໄມ້ອີກຕົ້ນໜຶ່ງ ແຕ່ບໍ່ຮູ້ ໄມ້ແດງຄືກັນແຫຼະ ໄມ້ອື່ນບໍ່ໄດ້ ຢ້ານມັນບໍ່ທົນເນາະ ພໍ່ແມ່ພີ່ນ້ອງ. ຂຽນໃຫ້ມັນລຽບໆ ບໍ່? ປະສ່ຳນີ້ແຫຼະ ຂຽນ. ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງບໍ່ທັນໄດ້. ໂຢ ເສັດແລ້ວ ທ້າວກິມຄືວ່າໄປຊື້ໄຂ່? ຊື້ໄຂ່ ຊື້ໄຂ່ ທາສີໄວ້ຮຽບຮ້ອຍ. ກິນເຂົ້າກິນນ້ຳກ່ອນໄດ້ເດ້ ຈັ່ງໄດ້ເມື່ອຍ. ອາກາດຮ້ອນໆ ແບບນີ້ ໂອ້ ພໍ່ແມ່ພີ່ນ້ອງ ໂຊລາເຊວເພິ່ນນີ້ ສອດແຈ້ງບໍ່ ໂຊລາເຊວນີ້? ໂດຍ. ໂອ້ ຖືວ່າແບັດມັນຫຼາຍເລີຍ ແບັດມັນຫຼາຍເດ້ ພໍ່ແມ່ພີ່ນ້ອງ ເພິ່ນວ່າສອດແຈ້ງ ປ້າ ຂອງແທ້ ບ່າວນົງກະ ຖ້າມີຈັກອັນໜຶ່ງນີ້ຄືຊິຄັກຢູ່ ບ່າວນົງຊິຕິດໄວ້ໜ້າທາງ ພໍລົດກາຍໄປກາຍມາຍາມກາງຄືນ ພໍໄດ້ຈອດ ໃຫ້ເພິ່ນເຫັນຮຸ່ງເຫັນທາງ. ອັນນີ້ລະມືດ ມືດມືຕື່ນຕາຢູ່. ແໝ ບັນຍາກາດ ພໍ່ແມ່ພີ່ນ້ອງ ຕົວເດັກນ້ອຍເພິ່ນຫຼິ້ນບານ ສຸດຍອດ ສຸດຍອດ ພໍ່ແມ່ພີ່ນ້ອງ ບັນຍາກາດ ຮ້ອນເດ້ ຮ້ອນອີ່ຫຼີ ພໍ່ແມ່ພີ່ນ້ອງ ຊ່ວງນີ້. ຄືວ່າແລ້ວໄດ້ບ່າວນົງ. ແລ້ວ ແລ້ວ ແມ່ນໆ ຖ້າບໍ່ເທຂ້າງໆນີ້ ທາງນີ້ເບິດເລີຍບໍ່? ພໍດີເລີຍ ພໍດີເລີຍ. ເອົາ ຄ່ອຍເຮັດຄ່ອຍສ້າງໄປ ດົນໆໄປອາດຈະ ຄືບ່າວແສນເພິ່ນວ່າແຫຼະ ເພິ່ນເຮັດໃຫ້ສ່ຳນີ້ ເຮົາກໍຄ່ອຍເຕີມໆເອົາ ໄປເນາະ. ຄ່ອຍເຮັດຄ່ອຍເຕີມເອົາ. ພໍໄດ້ສັງກະສີນີ້ ເຈົ້າຢາກໄດ້ສັງກະສີມຸງນີ້ແຫຼະ ໂຕນີ້ໄມ້ຄົບແລ້ວ ໄມ້ຄືໄມ້ ໄມ້ຄືໄມ້ຂາວ ໄມ້ຂາວ ຊື່ວ່າໄມ້ຂາວເນາະ. ໄມ້ຂາວ ຄົບແລ້ວໄມ້ຂາວ ຍັງແຕ່ແນວມຸງ ຍັງເຫຼືອແຕ່ແນວມຸງ. ໃຊ່ໄມ້ຂາວຕົວພຸ້ນນຳບໍ່? ຕັດຕໍ່ເອົານຳໝູ່ນັ້ນ. ໂອ້ ໄມ້ເກົ່າໆເພິ່ນພຸ້ນແຫຼະ ເພິ່ນພີ່ນ້ອງ ເພິ່ນກໍຊິມາຕັດຕໍ່ ຕັດຕໍ່ໃສ່ ເນາະ. ເອົາເປັນເສົາໄມ້ເນາະ. ຂ້ອຍວ່າເສົາໄມ້ຄັກໆໆ. ເຮົາຊິຫາອີກຕົ້ນໜຶ່ງ. ເສົາໄມ້ຄັກອີ່ຫຼີ ບໍ່ແມ່ນຕັ້ງເວົ້າ ມັນເປັນແບບ ບໍ່ ຄັກບໍ່ ບໍ່ເວົ້າ ຮະ ວ່າເຈົ້າຊິວ່າແບບບູຮານ ວ່າເຮົາມັກແລ້ວເດ້. ບໍ່ແມ່ນບູຮານເດ້ ເສົາໄມ້ ມັນເປັນແບບ ເຂົາເອີ້ນວ່າປະດັບໜ້າເຮືອນ ປະດັບບາລະມີນະ ມັນງາມຕົວະ. ເຫັນບໍ່ ຄົນລວຍໆກັນນີ້ ເຂົາມັກໃສ່ ເສົາ ເສົາປູນຢູ່ຫັ້ນ ມັນຍັງສອບດຽວກັບເທໂຕນີ້ບໍ່ພໍ ແລ້ວກໍ ເອົາໄວ້ເທດີກວ່າ. ເອົາໄວ້ເທເນຍ ພໍເລີຍ ເອົາໄວ້ ເອົາໄວ້ເທດີກວ່າ ເພາະມັນໃຫ້ມັນໄດ້ນັ່ງໄດ້ຫຼິ້ນທາງໜ້າ ໄດ້ນັ່ງຫຼິ້ນຍາມມື້ແລງ ເຢັນໆ ນັ່ງຊົມບັນຍາກາດ. ແມ່ນ ເທີບສັ້ນໆເນາະ. ຕ່ຳໂພດ ຕ່ຳ ຕ່ຳ. ຄັນເຮັດເທີບລົງມາບໍ່ງາມເລີຍ ຄັນເຮັດເທີບເອົາເສົາອັນນີ້ ເສົາປູນນີ້ບໍ່ງາມ ມັນຕ່ຳໂພດ ມັນຕ້ອງສູງໆ. ທຳອິດວ່າຊິທຸບຕໍ່ເດ້. ໂອ້. ຕໍ່ຂຶ້ນ ຕໍ່ຂຶ້ນ ບັດນີ້ແມ່ນຊິມາເອົາເສົາປູນ ບັດນີ້ປູນຊິເທ ອັນນັ້ນຊິບໍ່ມີອັນເດ້. ຊິບໍ່ມີກໍເອົາເສົາໄມ້ເສຍ ແລ້ວກໍທາສີ ເສົາໄມ້ກໍທາສີ. ໂອ້. ໃຫ້ມັນຄືກັນກັບສີນີ້ ຄືກັນກັບສີແອະ ໄມ້ແອ້ມນີ້ເນາະ. ແປ້ນ ແມ່ນແຫຼະ ຝາເຊລານີ້ ຄືກັນກັບໄມ້ແປ້ນຝາເຊລານີ້. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ເອົ້າ ບ່າວສວນເພິ່ນກໍຊິໄດ້ ກິນເຂົ້າກິນນ້ຳ ໄປພີ່ນ້ອງ ໄປເບິ່ງເພິ່ນກິນເຂົ້າ ໄປ ບ່າວສວນໄປກິນເຂົ້າ ບ່າວນົງນີ້ກິນມາຮຽບຮ້ອຍ ຊິເດີນທາງເຂົ້າໄປໃນເມືອງໄປອັບໂຫຼດຄລິບໃຫ້ພີ່ນ້ອງ. ກິນເຂົ້າກັບຫຍັງ? ຈ໊ະເອ. ກິນແກງໜໍ່ໄມ້. ກໍເລີຍຫຍັງ? ໂອ້ ອາຫານແກງໜໍ່ໄມ້ ແກງໜໍ່ໄມ້ໃສ່ກະດູກໝູ. ບໍ່ແມ່ນເດີ ອ້າວ ບໍ່ເຮັດ. ໃສ່ຫຍັງ? ປາແດກ. ໃສ່ເຫັດໃຫ້ພີ່ນ້ອງ. ໂອເຄ ໂອເຄ. ຈ໊ະເອ. ຈະເຣເຣ. ເອົາ ຈະໂດຍ ຈະໂດຍ ມື້ນີ້ກະຈົບພຽງເທົ່ານີ້ແຫຼະພໍ່ແມ່ພີ່ນ້ອງ ອຳລາພາຈາກ ບ່າວນົງກັບຊິເຂົ້າໄປໃນເມືອງ ເພາະວ່າອັນນັ້ນ ຮະ ເຊີນແຊບ ເຊີນແຊບ ປາດໂຕ. ເພາະວ່າຄັນເຂົ້າຕອນຄ່ຳນະ ມັນອັບໂຫຼດຄລິບຊ້າພໍ່ແມ່ພີ່ນ້ອງ ເພື່ອມັນຊິແລ້ວ. ປາດໂຕ ມື້ນັ້ນຕັ້ງແຕ່ບ່າຍ 2 ຈົນຮອດ 6 ໂມງ 6 ໂມງແລງ. ນັ່ງເຂົ້າໝອກເຂົ້າເມົາແຖວເມືອງຊົນ ກໍຢ້ານໝູ່ມາຄຸບເອົາ ຈົນໄດ້ວ່າມານັ່ງທົ່ວທີບທົ່ວແດນ ກໍຢ້ານຄືກັນແຫຼະ ນັ່ງຜູ້ດຽວເນາະ ພໍ່ແມ່ພີ່ນ້ອງ. ມີໝູ່ກໍຍັງໄຄ. ໂອເຄ ຂອບອົກຂອບໃຈເດີ ຂໍກ່າວຄຳວ່າສະບາຍດີ ເຊີນແຊບ.